ຂ້ອນຂ້າງວ່າອ່ານ ຫຼືວ່າເວລາທີ່ອາຈານເອົາບົດຝຶກຫັດໃຫ້ຫຍັງເລີຍ ຈະເປັນຄົນມັກຄົ້ນຄວ້າເບິ່ງ ແລ້ວກະພະຍາຍາມຮຽນເຮັດຕະຫຼອດເວລາ ແບບອັນນີ້ມັນຈະແມ່ນຄືພວກກາມາເລື່ອງການຂຽນການຫຍັງຂອງເຮົາ. ສະບາຍດີ. ສະບາຍດີ. ມື້ນີ້ຄຳກາ English ກິດໃຈ ນີ້ແມ່ນ guest speaker ຂອງເຮົາເນາະ ທີ່ມື້ນີ້ຈະເຮັດຄລິບ ເອີ້ນວ່າ podcast ມາໂອ້ລົມເປັນຄລິບທຳອິດໃນຊ່ອງ YouTube ຂອງພວກເຮົາ. ຕອນນີ້ເນາະ ຢາກໃຫ້ guest ຂອງແຂກຮັບເຊີນຂອງເຮົາ ຢາກໃຫ້ແນະນຳຕົວເອງເນາະ. ໂດຍ ສະບາຍດີອີກເທື່ອໜຶ່ງເນາະ. ຂ້າພະເຈົ້າຊື່ ການຈະນາ ມະນີແສງ. ປັດຈຸບັນນີ້ຮຽນຢູ່ ມ.7 ຢູ່ໂຮງຮຽນ ມສ ທ່າງ່ອນ. ໂດຍ ມື້ນີ້ເນາະ ຢາກມາໂອ້ລົມເລື່ອງທີ່ວ່າ ຄິດແນວໃດ ຫຼືວ່າມີຄວາມຄິດແນວໃດຈຶ່ງໄປຮຽນພາສາອັງກິດ? ທຳອິດກະແມ່ນວ່າຊິເລົ່າໃຫ້ຟັງເນາະ ວ່າຕອນທຳອິດນີ້ແມ່ນວ່າຍ້ອນວ່າຕອນຍັງນ້ອຍນີ້ກະບໍ່ຮູ້ວ່າເປັນແນວໃດ ແບບເວລາເຮົາເຫັນແບບຕ່າງປະເທດອີ່ຫຍັງນີ້ນະ ເຮົາກະຢາກເຂົ້າໄປລົມ ຢາກເຂົ້າໄປເວົ້ານຳເຂົາເຈົ້າ ຕ່າງແຕ່ວ່າຕົວເອງນີ້ ໂອ້ ຍັງບໍ່ຮູ້ຫຍັງເລີຍ. ໂອ້ ຄຳທຳອິດທີ່ຮູ້ຄື Hello. Hello. ຄືຍ່າງກາຍໄປກາຍມາກະ ຄັນເຫັນຕ່າງປະເທດກະມີແຕ່ Hello ຢ່າງດຽວ ທັງທີ່ຍັງບໍ່ຮູ້ເລື່ອງຫຍັງ ແຕ່ເຂົາເຈົ້າເວົ້າຫຍັງຕໍ່ກະບໍ່ຮູ້. ອໍ ແລ້ວຈາກນັ້ນເນາະ ຈາກທີ່ວ່າມີຄວາມຄິດວ່າ ເຮັດມາຕ່າງປະເທດແມ່ນບໍ່? ແລ້ວເລີ່ມຈຸດໃດທີ່ວ່າເຮັດວ່າຢາກໄປຮຽນພາສາອັງກິດ? ອໍ ຕອນທຳອິດກະແມ່ນຍ້ອນວ່າເຮົາແບບຕັ້ງແຕ່ຮຽນນັ້ນປະຖົມຫັ້ນນະ ແບບເຮົາຊິແບບບໍ່ຄ່ອຍໄດ້ຮຽນພາສາອັງກິດເລີຍ. ຈະມີແຕ່ອາຈານມາສອນກະຈ້າງເປັນຊົ່ວໂມງລະ 1000 ກີບ ໄດ້ຮຽນ. ຊົ່ວໂມງລະ 1000 ກີບ. ແມ່ນ. ຮຽນຢູ່ໃສລະ? ຮຽນຢູ່ໂຮງຮຽນ ເພາະວ່າມີອາຈານແບບເພິ່ນມາສອນໃຫ້ ເພິ່ນກະໜ້າຈະແບບເຫັນອີ່ຫຍັງບາງຢ່າງ ກະເລີຍມາສອນ ແຕ່ວ່າເກັບຄົນລະ 1000 ກີບ. ແຕ່ວ່າຕອນທີ່ຮຽນກະຍັງບໍ່ທັນໄດ້ຫຍັງ ກະມີແຕ່ຮູ້ຈັກຄຳສັບ ກະມີພວກບິກ ພວກສໍ ພວກຫຍັງພວກນີ້ແຫຼະ. ອໍ ແລ້ວຕອນນັ້ນຕອນຮຽນຫັ້ນ ມີໝູ່ຄູ່ທີ່ວ່າເກັ່ງບໍ່? ເກັ່ງກວ່າເຈົ້າບໍ່? ກະແບບເຂົາເຈົ້າ ເອີ້ນວ່າຄູ່ແຂ່ງຂອງເຮົາຫັ້ນນະ. ກະມີຄ່ອນຂ້າງຫຼາຍ. ຄ່ອນຂ້າງຫຼາຍ. ແລ້ວເຮັດຈັ່ງໃດຈຶ່ງຈະສູ້ເຂົາໄດ້? ໂອ້ຍ ຂ້ອຍກະພະຍາຍາມສຸດຂີດເລີຍເນາະ. ພະຍາຍາມ. ແມ່ນ ເພາະວ່າໃນຕົວເອງກະແບບບໍ່ຄ່ອຍໄດ້ ແລະ ບໍ່ຮູ້ຫຍັງຄືເຂົາເຈົ້າຫັ້ນນະ ກະເລີຍຕ້ອງພະຍາຍາມຫຼາຍກວ່າເຂົາເຈົ້າ. ໂອ້ ແລ້ວຈາກນັ້ນເນາະ ຮຽນພາສາອັງກິດມານະ ຕັ້ງແຕ່ປະຖົມແມ່ນບໍ່? ໂດຍ. ຈົນຮອດປັດຈຸບັນນີ້ ຈັກປີລະ? ກະຄັນວ່າຊິເລີ່ມເອົາແທ້ໆ ທີ່ວ່າຕັ້ງໃຈຮຽນກະຕອນປະຖົມຫັ້ນ ໜ້າຈະແບບຮຽນແຕ່ພວກຄຳສັບເລັກໆນ້ອຍໆ ແຕ່ວ່າເລີ່ມຕັດສິນໃຈມາຮຽນຈິງຈັງກະຕອນປະມານ ມ.1 ເລີ່ມເຂົ້າ ມ.1 ມາແລ້ວ ເອົ້າ ຄົນອື່ນເຂົາເຈົ້າຄືໄດ້ເບິດ ເພາະວ່າໂຮງຮຽນອື່ນເຂົາເຈົ້າໄດ້ຮຽນເບິດຫັ້ນນະ ມີແຕ່ໜ້າຈະໂຮງຮຽນປະຖົມຂ້ອຍໜ້າຈະຍັງບໍ່ໄດ້ຮຽນຫັ້ນນະ. ເຫັນເຂົາເຈົ້າແບບ ໂອ້ ໄດ້ເບິດ ລະບາດຕົວເອງຫັ້ນສຳຜັດບໍ່ໄດ້. ແລ້ວກະເລີຍຮຽນກັບ ມັນມີພີ່ນ້ອງຄົນໜຶ່ງເນາະ ລາວກະຄ່ອນຂ້າງວ່າລາວກະເຄີຍເປັນອາຈານສອນພາສາອັງກິດຫັ້ນນະ ກະເລີຍລອງໄປຮຽນນຳລາວຊ່ວງພັກແລງຫັ້ນ ແລ້ວກະໄດ້ຮຽນນຳລາວ ກະຮູ້ສຶກວ່າ ເອົ້າ ຕົວເອງເປັນຄົນແບບ ແຮ່ງຮູ້ສຶກວ່າຕົວເອງມັກພາສາອັງກິດຫຼາຍຂຶ້ນຫັ້ນນະ. ກະເລີຍຕັດສິນໃຈວ່າໄປເຂົ້າຮຽນຢູ່ສູນພາສາອັງກິດຈັນທະຍາ. ເລີ່ມຮຽນແຕ່ປີໃດ? ເລີ່ມຮຽນຕອນປະມານຢູ່ ມ.2 ມ.3 ນີ້ປະມານນີ້. ມ.2 ມ.3 ມ.2 ຂຶ້ນ ມ.3 ນີ້ແຫຼະ. ແລ້ວຄວາມຮູ້ສຶກຕອນນັ້ນນະ ແບບເປັນແນວໃດ ແບບໄປຮຽນຕອນແລກໆນະ ມີ ມີຄວາມຮູ້ສຶກແນວໃດ ແບບຕອນໄປຮຽນຢູ່ ມ.1 ມ.2 ມ.3? ຕອນທີໜຶ່ງກະໂຄດຕື່ນເຕັ້ນເລີຍ ຕອນທີໜຶ່ງເນາະ ຄົນອື່ນເຂົາເຈົ້າກະມີພື້ນຖານມາເບິດແລ້ວ ແຕ່ກະຂ້ອຍຄິດວ່າມີຫຍັງມັນກະບໍ່ສູ້ຄວາມພະຍາຍາມຂອງເຮົາ. ໂອ້. ຕອນເທີມທຳອິດກະຕົວເອງກະບໍ່ຄ່ອຍໄດ້ເລີຍເດີ້ ເຂົາເຈົ້າກະເອົາໄດ້ເກຣດດີໆ ແຕ່ຕົວເອງກະເກຣດແບບບໍ່ໄດ້ເລີຍ. ແລ້ວຮຽນຕັ້ງແຕ່ ມ.1 ຮອດ ມ.2 ມ.3 ຂຶ້ນມາແມ່ນບໍ່? ໂດຍ. ແລ້ວຊ່ວງຮຽນຫັ້ນ ຄິດວ່າຍາກບໍ່ ພາສາອັງກິດ? ກະຊິວ່າຍາກກະບໍ່ຍາກ ກະຊິວ່າງ່າຍກະບໍ່ງ່າຍ ຖ້າວ່າເຮົາເອົາໃຈໃສ່ກັບມັນ. ແລະ ສິ່ງສຳຄັນທີ່ຂ້ອຍຄິດວ່າແບບທຸກຄົນແບບຕ້ອງມີ ຄືມີຄວາມພະຍາຍາມ ແລ້ວກະເອົາໃຈໃສ່. ແຕ່ມີສິ່ງໜຶ່ງທີ່ແບບຂ້ອຍແບບມີມາຕະຫຼອດ ກະຄືແບບເວລາເຮົາຮຽນແລ້ວເຮົາມ່ວນໄປກັບມັນຫັ້ນນະ. ເຮົາຕ້ອງໃຊ້ enjoy. ແມ່ນ enjoy ເນາະ. ເວລາເຮົາ enjoy ໄປກັບມັນ ເວລາເຮົາຊິເຮັດຫຍັງກະຢ່າ ເວລາເຮົາມີຄວາມສຸກໄປກັບມັນ ແລ້ວຜົນອອກມາມັນຊິແບບດີຫັ້ນນະ. ແລ້ວ ຫຼັງຈາກຮຽນໄປຫັ້ນເນາະ ວ່າເລີ່ມປີໃດແບບເລີ່ມຮູ້ຈັກຄຳວ່າພາສາອັງກິດ ຢູ່ໃນ ມ.ໃດ ແບບເລີ່ມເຂົ້າໃຈວ່າ ພາສາອັງກິດມັນເປັນແນວນີ້ ມັນໃຊ້ຈັ່ງຊີ້ເສຍ ແບບວ່າ ປະມານ ມ.4 ມ.4 ແມ່ນ ຮູ້ຈັກຫຍັງຫຼາຍຂຶ້ນປະມານ ມ.4 ເພາະວ່າແລກໆເຮົາກໍຍັງໄດ້ຮຽນແຕ່ຂັ້ນພື້ນຖານ ເຮົາຈະຮຽນແຕ່ພວກຄຳສັບອີ່ຫຍັງ ພວກ easy word ງ່າຍໆ. ແລ້ວອັນຕອນຢູ່ ມ.4 ເນາະ ແມ່ນຊ່ວງທີ່ວ່າເຮົາຈົບ ມ.ຕົ້ນແມ່ນບໍ່? ໂດຍ. ແມ່ນ ຈົບ ມ.ຕົ້ນເນາະ. ຫຼັງຈາກທີ່ເລີ່ມເຂົ້າໃຈແລ້ວນີ້ ແລ້ວມີວິທີໃດແບບຝຶກໃຫ້ເກັ່ງຂຶ້ນກວ່າເກົ່າ ຫຼືວ່າອັບເລເວວຂຶ້ນມາໄດ້? ແມ່ນ ເລື່ອງອັນນີ້ກໍແມ່ນຕອນຝຶກຮຽນກໍແມ່ນຈະເປັນຄົນແບບວ່າ ຄ່ອນຂ້າງວ່າອ່ານ ຫຼືວ່າເວລາທີ່ອາຈານເອົາອັນບົດຝຶກຫັດໃຫ້ຫຍັງ ຈະເປັນຄົນມັກຄົ້ນຄວ້າເບິ່ງ ແລ້ວກໍພະຍາຍາມຮຽນເຮັດຕະຫຼອດເວລາ ແບບອັນນີ້ມັນຈະແມ່ນຝຶກພວກກຣາມາ ເລື່ອງການຂຽນການຫຍັງຂອງເຮົາ. ຝຶກກຣາມາເນາະ. ໂດຍ. ແລ້ວອັນວິທີການເວົ້າເດ ໄດ້ຝຶກບໍ່? ຕອນນັ້ນຄືແບບ ໂອ້ ບໍ່ສົນໃຈເລື່ອງນີ້ເລີຍ ຄືຍັງບໍ່ທັນຄິດເທື່ອເດ້ ຄິດວ່າ ໂອ້ ເວລາເຮົາຮຽນ ຕອນນັ້ນເຮົາຍັງຄິດບໍ່ໄດ້ເທື່ອຊັ້ນຊະ ຄິດວ່າ ໂອ້ ເຮົາຮຽນປີນີ້ເຮົາກໍຕ້ອງຢາກໄດ້ຄະແນນດີ ຕ້ອງໄດ້ຢາກໄດ້ເກຣດດີຫັ້ນນະ ຍັງບໍ່ໄດ້ຄິດມາເຖິງຈຸດນີ້ເທື່ອ. ຄືອ້າຍຢາກແຊປະສົບການຂອງອ້າຍເນາະ ຊ່ວງ ມ.4 ເນາະ. ຕອນນັ້ນເນາະ ຕັ້ງແຕ່ປະຖົມຈົນຮອດ ມ.ຕົ້ນ ຈົນຮອດ ມ.4 ເນາະ ກໍອ້າຍກໍບໍ່ເຄີຍໄດ້ຮຽນພາສາອັງກິດເນາະ ບໍ່ເຄີຍໄດ້ຮຽນ. ເປັນຫຍັງທີ່ວ່າບໍ່ເຄີຍໄດ້ຮຽນ? ເພາະວ່າເຮົາຢູ່ອັນເຂດທີ່ວ່າແບບຄ່ອນຂ້າງບໍ່ມີອາຈານສອນພາສາອັງກິດ ມັນມີໜ້ອຍແຕ່ກີ້ເນາະ ແຕ່ວ່າປັດຈຸບັນນີ້ມັນຫຼາຍແມ່ນບໍ່? ມັນຫຼາຍ ແລະ ຊ່ວງນັ້ນເນາະ ເຮັດໃຫ້ອ້າຍເນາະ ແບບວ່າບໍ່ໄດ້ພາສາອັງກິດອີ່ຫຼີ ບໍ່ໄດ້. ແມ່ນ ຈື່ໄດ້ວ່າຊ່ວງຮຽນຢູ່ ມ.4 ຫັ້ນ ໄປຮຽນຢູ່ໂຮງຮຽນຄອນສະຫວັນ ຮູ້ຈັກບໍ່? ຄອນສະຫວັນ. ແມ່ນໆ ຢູ່ໂນນບໍ່ແກ້ວເນາະ. ໂດຍ. ແມ່ນ ໄປຮຽນຫັ້ນ ໄປສະໝັກໄປຮຽນອາທິດໜຶ່ງ ໄປຮຽນຫັ້ນ ໄປເບິ່ງນັກຮຽນເດັກນ້ອຍຮຽນ ເຂົາເຈົ້າອາດຈະໄດ້ຄຳວ່າ today is very good ປະມານນີ້ເນາະ. ແບບອາຈານຈົດໃສ່ກະດານເນາະ ແລ້ວເຮົາເຂົ້າໄປແບບບໍ່ຮູ້ຫຍັງເລີຍ ແບບສ່ຳໄປເບິ່ງອັນໄກ່ຢອກກັນປະມານນີ້. ສຽງນົກສຽງຫຍັງ ໄປເບິ່ງເຂົາເຈົ້າຊື່ ແຕ່ວ່າເຮົາບໍ່ໄດ້ຫຍັງເລີຍ. ແຕ່ວ່າຕອນມາຮຽນ ມ.4 ຫັ້ນ ໄປປັບ mindset ຫຼືວ່າຄວາມຄິດ mindset ໄປຊື້ປຶ້ມ dictionary ລາວອັງກິດຫັ້ນນະ. ຊື້ມາອ່ານເອງ ຊື້ມາແລ້ວກະຊື້ກະດານມາຮຽນເອງ ຈົນຮອດ ຫຼັງຈາກຈົບ ມ.7 ບໍ່ແມ່ນ ຈົບ ມ.4 ປຶບເນາະ ຂຶ້ນ ມ.5 ແລ້ວກະເລີ່ມຮຽນ ປະມານນີ້ແຫຼະ ເລີ່ມຮຽນຢູ່ອັນສູນພາສາອັງກິດຈັນທະຍາ. ໂອເຄ ຈຸດເລີ່ມບ່ອນດຽວເລີຍ ເລີ່ມຈາກຈຸດນັ້ນໄປ. ບັດນີ້ເຮົາມາກ່ຽວພັນກັບເລື່ອງລາວຮຽນພາສາອັງກິດກັບນ້ອງເນາະວ່າ ຄິດວ່າຮຽນຮອດນີ້ຢູ່ ມ.7 ແມ່ນບໍ່? ໂດຍ. ອາຍຸຈັກປີລະ? ອາຍຸຊິຮອດ 19. 19 ປີເນາະ. ໂດຍ. ຄິດວ່າຫຼັງຈາກທີ່ວ່າຮຽນຈົບ ມ.7 ແລ້ວນີ້ ຊິໄປຮຽນຕໍ່ຍອດກ່ຽວກັບພາສາອັງກິດແນວໃດ? ຄິດວ່າເນາະ ຖ້າຈົບໄປນີ້ກະຍັງມີຫຼາຍແນວຄິດຢູ່ ແຕ່ວ່າອີກອັນສາຍໜຶ່ງທີ່ວ່າມັກຄືສາຍພົວພັນຕ່າງປະເທດ. ພົວພັນຕ່າງປະເທດ. ແມ່ນ. ອໍ ສາຍພົວພັນຕ່າງປະເທດນັ້ນໜ້າຈະກ່ຽວກັບພາສາອັງກິດແມ່ນບໍ່? ພາສາອັງກິດ ກົດໝາຍ. ໂອເຄ ບັດນີ້ອັນຊ່ວງຢູ່ ມ.5 ເນາະ ເລີ່ມເຂົ້າໃຈພາສາອັງກິດແມ່ນບໍ່? ແມ່ນ ເລີ່ມເຂົ້າໃຈ. ເລີ່ມເຂົ້າໃຈ. ແລ້ວຊ່ວງນັ້ນເນາະ ຮຽນນີ້ ຄິດວ່າມີສິ່ງອ້ອມຂ້າງແບບລົບກວນເຮົາບໍ່? ແບບວ່າສິ່ງທີ່ວ່າກົດດັນເຮົາແບບ ມຶງແບບຢຸດອັນນັ້ນນະ ຢຸດການພັດທະນາຂອງເຮົາ ມີໝູ່ຄູ່ບໍ່ ແບບວ່າຊວນໄປຫຼິ້ນຊັ້ນຊີ້ ມີບໍ່? ກະເວົ້າເລີຍເນາະ ເພາະວ່າຕອນຊ່ວງ ມ.5 ກະ ອັນນີ້ກະມັນບໍ່ໄດ້ມີແບບບັນຫາເລື່ອງໝູ່ຄູ່ ອັນນີ້ຄືເປັນບັນຫາຄອບຄົວ. ບັນຫາຄອບຄົວ. ແມ່ນ ເພາະວ່າແບບຊ່ວງນັ້ນແບບພໍ່ບໍ່ຄ່ອຍສະບາຍ. ໂອ້. ເຮົາກໍຕ້ອງໄດ້ໄປດູແລເພິ່ນອີ່ຫຍັງຊີ້ແຫຼະ ກໍບໍ່ຄ່ອຍມີເວລາຮຽນເລີຍ ເພາະວ່າແຕ່ລະອາທິດກໍຕ້ອງໄດ້ໄປເຝົ້າພໍ່ ໄປເບິ່ງພໍ່ຢູ່ໂຮງໝໍອີ່ຫຍັງຊີ້ນະ. ແລ້ວກໍຊ່ວງນັ້ນກໍ ມ.5 ກໍຈະແມ່ນ ໜ້າຈະແມ່ນຊ່ວງເພິ່ນເສຍລະ ເພາະວ່າຕອນ ມ.5 ນັ້ນຂ້ອຍກໍອັນນັ້ນເຊົາຮຽນແລ້ວ ບໍ່ໄດ້ຮຽນແລ້ວ ເພາະວ່າຕອນມັນຊ່ວງພໍ່ເສຍອີ່ຫຍັງຊີ້ນະ. ໂອ້. ກໍຢູ່ຫັ້ນກໍເລີຍວ່າໄດ້ດຣອບໄປ. ຫຼັງຈາກທີ່ວ່າໄດ້ດຣອບໄປແລ້ວນີ້ວ່າ ຈາກນັ້ນໄດ້ເຮັດຫຍັງແດ່ ທີ່ວ່າແບບພັດທະນາພາສາອັງກິດ? ຕອນນັ້ນກໍ ໂອ້ ຫຼັງຈາກທີ່ວ່າພໍ່ເສຍໄປແລ້ວ ອັນນີ້ກໍ ໂອ້ ຄືແບບທຸກຢ່າງມັນປ່ຽນ ຄືມັນເຟວໄປໝົດເລີຍ ຄືແບບຕົວເອງຍັງຕັ້ງໂຕບໍ່ໄດ້ ຄືແບບຕົວເອງຕ້ອງໄດ້ໄປເຮັດນັ້ນເຮັດນີ້ຫຼາຍຢ່າງ ເຮົາກໍໄດ້ໄປເຮັດວຽກ ເຮັດນັ້ນເຮັດນີ້ ຈົນແບບເຮົາບໍ່ມີເວລານະ ບໍ່ມີເວລາເຮົາຊິມາເບິ່ງໜັງສື ບໍ່ມີເວລາເຮົາມາອ່ານອີ່ຫຍັງແທ້. ແຕ່ກະບັດສຸດທ້າຍມາເຮົາກະ ໂອ້ ກັບມາເບິ່ງລະ ເອົ້າ ເຮົາໃຊ້ເວລາ ເຮົາຖິ້ມໄປ ເຮົາຖິ້ມເວລາໄປລ້າໆ ເຮົາບໍ່ໜ້າຊິໃຊ້ເວລາແບບ ໄປແບບໂດຍບໍ່ມີປະໂຫຍດຫັ້ນນະ ແລ້ວກໍເລີຍວ່າກັບມາ ກັບມາເທື່ອນີ້ກໍຕັ້ງໃຈ ມີຄວາມຕັ້ງໃຈຫຼາຍຂຶ້ນ ກໍພະຍາຍາມຊິສຸດຂີດ ເພື່ອທີ່ຈະເວົ້າພາສາອັງກິດໃຫ້ມັນໄດ້. ແລ້ວເຈົ້າຫາແຮງບັນດານໃຈຈາກຄວາມເຈັບປວດຫັ້ນໄດ້ແນວໃດ ຈາກທີ່ວ່າແບບເຈີເຫດການທາງດ້ານຄອບຄົວນີ້ ແລ້ວມາພັດທະນາຕົວເອງຫັ້ນ ເອົາວິທີແບບໃດມາພັດທະນາຕົວເອງໄດ້ ຫຼືວ່າເອົາແຮງບັນດານໃຈຈາກຕົວນັ້ນມາຜັກດັນເຮົາໄດ້ ນ້ອງມີວິທີແນວໃດ? ກໍຄືແບບວ່າເຮົາກໍເລີ່ມຈາກຄວາມຄິດຂອງເຮົາ ຈາກຕົວເຮົາເອງແຫຼະວ່າ ທຸກຄົນມັນຕ້ອງມີບັນຫາ ມັນຕ້ອງເຈີກັບຄວາມເຈັບປວດຢູ່ແລ້ວ ຕ່າງແຕ່ວ່າເຮົາຊິຮັບມືກັບມັນຈັ່ງໃດ. ເຮົາກໍເອົາສິ່ງເຫຼົ່ານັ້ນມາເປັນສິ່ງຜັກດັນໃຫ້ຕົວເອງວ່າ ເຮົາຕ້ອງກ້າວໄປຂ້າງໜ້າດ້ວຍຄວາມເກັ່ງກ້າ ດ້ວຍຄວາມເຂັ້ມແຂງ. ຖ້າວ່າເຮົາຍັງໝົກໝຸ່ນຢູ່ກັບແຕ່ຄວາມເຈັບປວດ ຫຼືວ່າຍັງຄິດແຕ່ເລື່ອງເກົ່າເລື່ອງເດີມ ມັນກໍຊິບໍ່ມີຫຍັງພັດທະນາຂຶ້ນ. ຄິດບໍ່ວ່າແບບຄວາມເຈັບປວດ ຫຼືວ່າຄວາມສຸກ ຫຼືວ່າຄວາມສົມຫວັງ ຫຼືຄວາມຜິດຫວັງນີ້ ມັນມາໃນຄາວດຽວແມ່ນບໍ່? ແມ່ນ. ມາບາດດຽວແລ້ວກະໄປ ໄປ. ສະນັ້ນເຮົາແບບ ທຸກສິ່ງທຸກຢ່າງນີ້ ຄວາມເຈັບປວດ ຫຼືວ່າຄວາມສຸກນີ້ ມັນບໍ່ໄດ້ມາສະເໝີໄປເນາະ ວ່າມັນບໍ່ໄດ້ຢູ່ກັບເຮົາຕະຫຼອດເນາະ ມັນຢູ່ກັບຄວາມຄິດຂອງເຮົາວ່າຈະປັບຢູ່ແນວໃດ ແມ່ນບໍ່? ໂດຍ. ຫຼັງຈາກທີ່ວ່າຜ່ານຈຸດນັ້ນມາໄດ້ເນາະ ຜ່ານຈຸດນັ້ນມາໄດ້ ແລ້ວລອງຄິດເບິ່ງວ່າ ຕອນນີ້ເນາະ ມີປະສົບການສ່ຳນີ້ເນາະ ແລ້ວຊິເຮັດຈັ່ງໃດ ແບບຊິພັດທະນາພາສາອັງກິດໃຫ້ມັນເກັ່ງຂຶ້ນກວ່ານີ້ ແບບຊິເຮັດຈັ່ງໃດ? ກໍຄືຕອນນີ້ກໍຄືມີແບບສິ່ງໜຶ່ງທີ່ວ່າຕົວເອງມັກເຮັດຕະຫຼອດ ຄືພະຍາຍາມເຮັດສິ່ງອ້ອມຂ້າງໃຫ້ຕົວເອງໃຫ້ມັນເປັນພາສາອັງກິດຫຼາຍຂຶ້ນ. ຄື ຄິດວ່າເຮົາເປັນຄົນມັກຄ່ອນຂ້າງຫຼິ້ນເຟສບຸກບໍ ຫຼິ້ນໂທລະສັບ ຫຼືວ່າເຂົ້າຢູທູບແມ່ນບໍ່? ເຮົາກະໄປຕິດຕາມພວກເພຈພາສາອັງກິດບໍ ຫຼືວ່າຢູ່ຢູທູບ ເຮົາກະໄປໂຟໂລຄົນພວກທີ່ວ່າເຂົາເຈົ້າສອນພາສາອັງກິດບໍ ຫຼືວ່າຄລິບອີ່ຫຍັງ ເລື່ອງລາວຕ່າງໆອີ່ຫຍັງ ແບບເນັ້ນສິ່ງທີ່ເຮົາມັກຫັ້ນນະ ເຮົາກະເຂົ້າໄປຕາມ ແລ້ວກະຟັງຕະຫຼອດໆ ຂ້ອຍຄິດວ່າມັນຊ່ວຍໄດ້. ອໍ ແລ້ວຖ້າເຮົາຢາກປັບຄວາມຄິດ ຫຼືວ່າແບບເວລາທີ່ເຮົາຢູ່ກັບຄົນທີ່ວ່າແບບຄິດໃນດ້ານລົບຊີ້ ແລ້ວເຮົາຊິມີວິທີແນວໃດ ແບບວ່າຊິຢູ່ຈຸດນັ້ນໄດ້ ແບບຄົນທີ່ວ່າຄິດລົບຢູ່ສະເໝີຫັ້ນນະ? ຄົນທີ່ຄິດລົບຢູ່ສະເໝີ. ແມ່ນ ຫຼືວ່າຄົນທີ່ວ່າມັກອິນທາຄົນອື່ນຫັ້ນນະ ແບບເລື່ອງ ແບບເຮົາຮຽນພາສາອັງກິດຊີ້ເນາະ ແບບເຮົາຮຽນເວົ້າຕົວຢ່າງ ຮຽນເວົ້າຊີ້ ເຂົາເຈົ້າມາເວົ້າ ໂອ້ຍ ມັນຮຽນອີ່ຫຍັງຊີ້ນະ ນ້ອງເຄີຍຜ່ານບໍ່ຈຸດນັ້ນ? ໂອ້ ເຄີຍຖືກເວົ້າບັກຫຼາຍໆ. ແລ້ວມີວິທີກຳຈັດຕົວນີ້ແນວໃດ? ເຮົາກະອັນນີ້ ເຮົາກະຄິດວ່າ ໂອ້ ເຮົາບໍ່ຕ້ອງໄປສົນໃຈກັບຄຳພວກນັ້ນ ເຮົາເຮັດໃນສິ່ງທີ່ເຮົາມັກ ເຮົາເປັນໂຕຂອງຕົວເອງແຫຼະດີທີ່ສຸດແລ້ວ ເພາະວ່າສຸດທ້າຍແລ້ວເຮົາກໍຕ້ອງເບິ່ງທີ່ເຮົາເອງ ເບິ່ງໂຕເຮົາເອງ ບໍ່ແມ່ນວ່າເຮົາຈະໄປສົນໃຈຄຳເວົ້າຂອງເຂົາເຈົ້າ ເພາະວ່າມັນບໍ່ໄດ້ມີຫຍັງດີຂຶ້ນ ເຮົາກະມີແຕ່ຟັງໄປ ເຮົາກະບໍ່ໄດ້ສົນໃຈ ແລ້ວກະແລ້ວ. ແມ່ນໆ ດຽວນີ້ເນາະ ໂຊຊຽວມີເດຍມັນເຕີບໂຕໄປຫຼາຍເນາະ. ແມ່ນ. ແລ້ວເຮົາຈະປະຍຸກໃຊ້ແນວໃດແບບໃຫ້ເກີດປະໂຫຍດຕໍ່ເຮົາ? ແມ່ນ. ໂອ້ ດຽວນີ້ມັນທັນສະໄໝຫຼາຍ ຖ້າເຮົາຢາກຮູ້ຫຍັງກໍມັນວ່ອງໄວທີ່ສຸດເລີຍ ຖ້າເຮົາຢາກຮູ້ຫຍັງກໍໄດ້ເສີດເຂົ້າໄປບຶດດຽວ ເຂົ້າໄປກູເກີນ ເຂົ້າໄປນັ້ນນີ້ ມັນງ່າຍ ງ່າຍກວ່າສະໄໝແຕ່ກີ້ຫຼາຍເນາະ ການຮຽນ. ແຕ່ວ່າເຮົາຊິມາປະຍຸກໃຊ້ກະມັນມີຫຼາຍຊ່ອງທາງ ຄືທີ່ໄດ້ເວົ້າໄປເນາະວ່າ ເຮົາສາມາດຫາຄວາມຮູ້ຈາກຫັ້ນ ຫຼືວ່າສາມາດສ້າງລາຍໄດ້ຈາກຫັ້ນກໍມີ. ແມ່ນໆ ແລ້ວຖ້າວັນໜຶ່ງເນາະວ່າແບບ ຖ້າເຮົາເຈີຈຸດທີ່ທໍ້ທີ່ສຸດໃນຊີວິດ ແບບ ຂ້ອຍບໍ່ຮຽນແຫຼະພາສາອັງກິດ ຂ້ອຍເມື່ອຍແຫຼະ ແລ້ວເຮົາຊິເຮັດຈັ່ງໃດ ຈຶ່ງຈະມີແຮງບັນດານໃຈຮຽນຕໍ່? ອັນນີ້ສຳລັບອັນນີ້ເລີຍວ່າ ແບບເວລາທີ່ເຮົາທໍ້ ຫຼືວ່າເຮົາ ຈະມັກເຂົ້າໄປເບິ່ງແບບຄົນທີ່ວ່າເຂົາເຈົ້າດ້ອຍກວ່າເຮົາ. ໂອ້ ແມ່ນ ເຮົາໄປເບິ່ງເຂົາເຈົ້າແລ້ວ ໂອ້ຍ ເຂົາເຈົ້າເຈີແບບນີ້ ເຂົາເຈົ້າຍັງສູ້ ເຮົານີ້ມີທຸກສິ່ງທຸກຢ່າງແມ່ນບໍ່ ແຕ່ວ່າເຮົາເຈີບັນຫານ້ອຍໆສ່ຳນີ້ນະ ເປັນຫຍັງເຮົາຊິບໍ່ສູ້? ແລ້ວກະໄປຫາແຮງບັນດານໃຈ ກໍຄືໄປເບິ່ງພວກຄລິບວິດີໂອຕ່າງໆ ທີ່ວ່າເຂົາເຈົ້າເວົ້າພາສາອັງກິດອີ່ຫຍັງຫັ້ນນະ ໄປຫາແຮງບັນດານໃຈຈາກເຂົາເຈົ້າ. ຄືເຮົາໄປເບິ່ງ ອັນນີ້ໄປມັກໄປເບິ່ງພວກບລັອກເກີ ຢູທູບເບີຕ່າງປະເທດນະ ທີ່ເຂົາເຈົ້າແບບຄ່ອນຂ້າງວ່າເປັນຕາຮັກຕາແພງອີ່ຫຍັງ ເຮົາກໍເຂົ້າໄປເບິ່ງແລ້ວເຮົາກໍຮູ້ສຶກແບບດີ ຢາກເວົ້າໄດ້ຄືເຂົາເຈົ້າ. ໂອ້ ແລ້ວຈຸດນັ້ນມັນຜ່ານຈຸດທີ່ວ່າແບບ ຈຸດທີ່ທໍ້ໃນການຮຽນພາສາອັງກິດເນາະ. ແລ້ວຖ້າມື້ໜຶ່ງເນາະ ເຮົາເຈີຄົນທີ່ເກັ່ງກວ່າເຮົາຊີ້ ນ້ອງວ່າຊິເຮັດແນວໃດ? ຖ້າສົມມຸດເຈີຄົນທີ່ເກັ່ງກວ່າເຮົາເນາະ. ຖ້າເຈີຄົນທີ່ເກັ່ງກວ່າເຮົາ ແມ່ນ ຄົນສ່ວນຫຼາຍນີ້ກໍຢາກໄປເຮັດໃຫ້ເຂົາເຈົ້າຫັ້ນນະດ້ອຍລົງ ຕ່າງແຕ່ສຳລັບເຮົານີ້ກໍແມ່ນຈະພັດທະນາຕົວເອງໃຫ້ມັນຫຼາຍຂຶ້ນກວ່າເກົ່າ. ເຮົາຈະຕ້ອງແບບວ່າພັດທະນາຕົວເອງເພື່ອໃຫ້ກ້າວໄປສູ່ສ່ຳເຂົາເຈົ້າ ຫຼືວ່າກາຍກວ່າເຂົາເຈົ້າ. ແມ່ນໆ ວັນນີ້ອ້າຍຂໍເວົ້າໜຶ່ງວ່າ ຄືຕອນຢູ່ ມ.5 ເນາະ ໂດຍ ຊ່ວງນັ້ນເປັນສາມະເນນຢູ່ເນາະ ຄືຈະຢູ່ກັບໝູ່ທີ່ວ່າສ່ຳກັນແມ່ນບໍ່? ມີຄວາມຮູ້ລະດັບສ່ຳກັນແມ່ນບໍ່? ແມ່ນ. ເຮົາຖາມ ເຮົາກໍຈະໄດ້ສ່ຳເກົ່າແມ່ນບໍ່? ແມ່ນ. ແລ້ວຖ້າເຮົາບໍ່ກ້າວອອກຈາກຈຳພວກນັ້ນເນາະ ເຮົາຈະບໍ່ມີວັນພັດທະນາຕົວເອງ ແມ່ນບໍ່? ແມ່ນ. ເພາະຖ້າເຮົາຢູ່ໃນຄອບຄົວແມ່ນບໍ່? ຖ້າເຮົາຖາມວ່າ ມື້ນີ້ເຮັດຫຍັງ? ເຂົາຈະຕອບໄດ້ສ່ຳນັ້ນແມ່ນບໍ່? ແຕ່ວ່າເຮົາລອງອອກຈາກຄອມຟອດໂຊນ ຫຼືວ່າອອກຈາກຈຸດນັ້ນ ອອກຈຸດທີ່ວ່າສະບາຍເນາະ ລອງໄປເຈີຜູ້ຄົນໃໝ່ໆຊີ້ ຫຼາຍໆຄົນແບບວ່າຄົນທີ່ເຮົາເຈີທຸກມື້ນະ ຄົນໃໝ່ນະ ເຂົາມີໃນສິ່ງທີ່ເຮົາບໍ່ມີ ເຫັນບໍ່? ແມ່ນ. ສະນັ້ນນະ ຖ້າເຮົາຢາກພັດທະນາຕົວເອງນະ ຢາກໃຫ້ສູງກວ່າເຂົາ ເຮົາຕ້ອງເຈີຄົນທີ່ວ່າເກັ່ງກວ່າເຮົາ. ເຈີຄົນທີ່ເໜືອກວ່າ. ແມ່ນ ຕ້ອງເໜືອກກວ່າເຮົາ. ເຮົາບໍ່ຕ້ອງ ຈຸດນີ້ມັນຈຸດເລີ່ມຕົ້ນຊື່ໆ ເປັນຈຸດເລີ່ມຕົ້ນຂອງຊີວິດຂອງເຮົາຊື່ໆແຫຼະ. ແຕ່ວ່າຖາມວ່າເຮົາເກັ່ງບໍ່? ກໍເກັ່ງ ແຕ່ຍັງມີຄົນທີ່ເໜືອກວ່າເຮົາ. ແມ່ນ. ເໜືອຟ້າຍັງມີຟ້າ. ແມ່ນໆ. ເໜືອຫຼັງຄາຍັງມີ ຈາກດາວທຽມ. ໂອເຄ ໂອເຄ. ຫຼັງຈາກທີ່ວ່າເຮົາຕ້ອງພັດທະນາຕົວເອງນີ້ ເຮົາຕ້ອງເຈີຄົນທີ່ວ່າເກັ່ງກວ່າເຮົາ ເພາະວ່າຄົນທີ່ເກັ່ງກວ່າເຮົານີ້ມີຜົນດີຫຼາຍ ຜົນດີຫຼາຍ ເພາະວ່າຄົນທີ່ເກັ່ງກວ່າເຮົານີ້ ເຂົາຍ່ອມທີ່ຈະໃຫ້ຄວາມຮູ້ແກ່ເຮົາ ແມ່ນບໍ່? ເຂົາບໍ່ໄດ້ຂີ້ຖີ່ໃດຄວາມຮູ້. ແມ່ນ. ແມ່ນ ແຕ່ວ່າເຫັນຫຼາຍຄົນມີຄວາມຮູ້ ແຕ່ວ່າຂີ້ຂຸຍ. ອັນນີ້ເຈີກັບຕົວເອງ. ເຈີຕົວເອງ. ແລ້ວກໍມີບາງຄົນມີຄວາມຮູ້ ແຕ່ວ່າມັກອວດເກັ່ງ ແມ່ນບໍ່? ແລ້ວເຮົາຊິມີ ມີຫຼາຍຮູບແບບ. ແລ້ວເຈົ້າລອງຄິດເບິ່ງວ່າ ຖ້າເຮົາເຈີຄົນທີ່ເກັ່ງ ຫຼືວ່າຄົນທີ່ວ່າອວດເກັ່ງຊີ້ນະ ແລ້ວເຈົ້າຊິປັບສະພາບແນວໃດ? ຖ້າສົມມຸດວ່າເຈີຄົນທີ່ອວດເກັ່ງ. ແມ່ນ ເຮົາຢູ່ຊື່ເຂົາມາເວົ້າ ຂ້ອຍຮູ້ເບິດແລ້ວ ຮູ້ເບິດແລ້ວຊີ້ ເຈົ້າຊິມີວິທີເຮັດແນວໃດ? ອັນນີ້ກໍ ຖ້າແມ່ນນ້ອງເອງກໍແມ່ນຈະປ່ອຍໃຫ້ເຂົາເຈົ້າເວົ້າໄປ ປ່ອຍເຂົາເຈົ້າເຮັດໄປແຫຼະ. ເພາະວ່າເວລາເຮົາໄປຄັດຄ້ານເຂົາເຈົ້າ ເຂົາເຈົ້າກໍຕ້ອງແບບມີແນວມາໂຕ້ຖຽງເຮົາຢູ່ແລ້ວ. ເພາະວ່າເຂົາເຈົ້າຕ້ອງເປັນຄົນທີ່ໝັ້ນໃຈຕົວເອງຂະໜາດໃດ ຕ້ອງໝັ້ນໃຈຕົວເອງຂະໜາດເຖິງແບບຈຶ່ງກ້າອອກມາເວົ້າແບບນັ້ນນະ. ຖ້າວ່າເຮົາໄປແບບໄປຂັດເຂົາເຈົ້າອີ່ຫຍັງຊີ້ນະ ເຂົາເຈົ້າກໍຊິມີແຕ່ວ່າ ມີແຕ່ບັນຫາເກີດຂຶ້ນນັ້ນແຫຼະ ມີແຕ່ເຮົາບໍ່ຕ້ອງໄປສົນໃຈ. ບໍ່ຕ້ອງໄປສົນໃຈເນາະ. ແຕ່ວ່າມີຜົນດີບໍ່ ຖ້າເຈີຄົນທີ່ອວດເກັ່ງ? ກໍມີຜົນດີຢູ່ ເພາະວ່າເຮົາກໍໄດ້ເບິ່ງເຂົາເຈົ້າ ໄດ້ສະທ້ອນວ່າຖ້າເຮົາເປັນຄົນທີ່ເກັ່ງແລ້ວ ເຮົາຢ່າໄປເຮັດແບບເຂົາເຈົ້າ ຮູ້ທຸກເລື່ອງເລີຍ ທັງທີ່ຈິງບໍ່ຮູ້ ທັງທີ່ຈິງເຮັດບໍ່ໄດ້ນະ. ແມ່ນໆ ແຕ່ວ່າຄົນຈຳພວກນີ້ເປັນຄົນທີ່ວ່າປຽບຈອກ ຫຍັງເກາະ ຈອກນ້ຳທີ່ມີນ້ຳເຕັມຈອກເນາະ. ເຮັດໂຕຄືນ້ຳເຕັມຈອກ. ເຮັດໂຕຄືນ້ຳເຕັມຈອກ. ແຕ່ວ່າຖ້າມັນເຕັມຈອກແລ້ວ ເຮົາເອົານ້ຳມາຕື່ມໃສ່ໄດ້ບໍ່? ມັນກໍລົ້ນອອກເລີຍ. ແມ່ນ ມັນລົ້ນອອກບໍ່? ແມ່ນ. ສະນັ້ນແບບຖ້າເຮົາເຈີຈຳພວກນີ້ນະ ເຮົາຈະປະເຂົາເຈົ້າເວົ້າ ແລ້ວເຮົາຈະໄດ້ຮັບຂໍ້ມູນທີ່ດີບໍ່? ແລ້ວໂຕບໍ່ດີເຮົາກໍຕັດອອກ ຄືເຂົາເປັນແບບຢ່າງໃຫ້ເຮົາແລ້ວວ່າ ເທື່ອໜ້າເຂົາບໍ່ເຮັດແບບນີ້ແມ່ນບໍ່? ແມ່ນ. ບັດນີ້ເຮົາມາລອງຄິດເບິ່ງວ່າສັງຄົມທຸກມື້ນີ້ນະ ມັນມີທັງຄົນຍິນດີຕໍ່ເຮົາ ແລະ ນິນທາເຮົາເນາະ. ຖ້າເຮົາເຈີຄົນທີ່ນິນທາເຮົານີ້ ເຮົາ ຊິເຮັດຈັ່ງໃດ? ໂອ້ ອັນນີ້ແຮ່ງເຈີຕະຫຼອດເລີຍ. ສຳລັບຄົນທີ່ນິນທາ ກຳຈັດຈັ່ງໃດ? ກຳຈັດຈັ່ງໃດລະ? ກໍຄືໜຶ່ງ ເຮົາຕ້ອງເຫັນໂຕ ເຮົາກໍຮູ້ຕົວເອງວ່າ ຖ້າເຮົາບໍ່ໄດ້ເປັນແບບນັ້ນ ເຮົາບໍ່ຈຳເປັນຕ້ອງເກັບມາໃສ່ໃຈ ຖ້າມັນເປັນສິ່ງທີ່ວ່າບໍ່ດີ ຫຼືວ່າມັນບໍ່ໄດ້ເປັນປະໂຫຍດຕໍ່ເຮົາ. ແຕ່ຖ້າວ່າເຂົາເຈົ້າອາດຈະສະທ້ອນມາເຖິງວ່າ ເຮົາເຮັດສິ່ງໃດບໍ່ດີ ເຮົາກໍເກັບມາປັບປຸງ. ແຕ່ຖ້າວ່າມັນບໍ່ແມ່ນ ຫຼືວ່າມັນບໍ່ດີ ເຮົາກໍບໍ່ເກັບມາໃສ່ໃຈນະ. ແຕ່ວ່າຄຳນິນທານີ້ແຫຼະ ມັນຄືສິ່ງທີ່ຜັກດັນເຮັດໃຫ້ເຮົານະກ້າວຂຶ້ນໄປສູ່ຄວາມສຳເລັດໄວຂຶ້ນເດ້ ຂ້ອຍຄິດວ່າ. ໂອ້ ຍິ່ງເຂົາເຈົ້ານິນທາເຮົາຫຼາຍ ເຮົາແຮ່ງວ່າ ໂອ້ຍ ຢາກເອົາຊະນະຄຳເວົ້າຂອງເຂົາເຈົ້ານະ. ແມ່ນໆ. ບາດນີ້ລອງເຮົາມາປຽບໃສ່ການຮຽນພາສາອັງກິດເບິ່ງ ຖ້າມີຄົນມາດູຖູກເຮົາວ່າ ຫຼືວ່ານິນທາເຮົາວ່າ ເອີຍ ຄົນຄືເຈົ້ານີ້ຮຽນພາສາອັງກິດບໍ່ໄດ້ຊີ້ ແລ້ວເຈົ້າຈະເອົາຄຳເວົ້ານັ້ນມາຜັກດັນຕົວເອງແນວໃດ? ຄວາມຮູ້ສຶກກໍແຮ່ງຢາກຂອບໃຈເຂົາເຈົ້າເລີຍ ທີ່ເຂົາເຈົ້າເຮັດໃຫ້ເຮົາມີແຮງຜັກດັນວ່າ ແຮ່ງເປັນຕົວກະຕຸ້ນວ່າ ໂອ້ຍ ເຮົາບໍ່ໄດ້ສ່ຳນີ້ສ່ຳນັ້ນ ເຂົາເວົ້າໃຫ້ເຮົາ ເຮົາຕ້ອງເກັ່ງໃຫ້ໄດ້ ເຮົາຕ້ອງເຮັດໃຫ້ມັນໄດ້ ເຮັດໃຫ້ເຂົາເຈົ້າເຫັນວ່າເຮົາເຮັດໄດ້. ບາດນີ້ມາກ່ຽວກັບການຮຽນພາສາອັງກິດເນາະ. ຕອນຮຽນພາສາອັງກິດຫັ້ນ ມີຊ່ວງໃດທີ່ວ່າແບບທໍ້ທີ່ສຸດ ທໍ້ທີ່ສຸດ ແບບ ຂ້ອຍບໍ່ຮຽນແລ້ວ ຂ້ອຍທໍ້ແລ້ວ ຂ້ອຍຮູ້ສຶກວ່າຂ້ອຍບໍ່ຮຽນແລ້ວ ປະແລ້ວບໍ່ຮຽນຊີ້ ແລ້ວແມ່ນຊ່ວງໃດທີ່ວ່າທໍ້ທີ່ສຸດ? ແມ່ນຊ່ວງແບບ ຄືແບບວ່າເວລາເຮົາເຂົ້າໄປຮຽນແມ່ນບໍ່ ເຮົາກະ ຕອນນັ້ນເຮົາກະຍັງຮຽນຢູ່ ມ.ນ້ອຍຢູ່ ຕ່າງແຕ່ວ່າພັດໄດ້ຮຽນລວມກັນກັບຄົນທີ່ວ່າເຂົາເຈົ້າໄດ້ຮຽນໄປໄກແລ້ວ ເຂົາເຈົ້າໃຫຍ່ແລ້ວ ເຂົາເຈົ້າຈະຄ່ອນຂ້າງແບບໄດ້ຫຼາຍກວ່າເຮົາ ແລ້ວເວລາເຮັດແບບມີພຣີເຊັນບໍ່ ຫຼືວ່າມີໃຫ້ເຮັດນັ້ນເຮັດນີ້ນະ ແບບເຮົາຍັງນ້ອຍ ເຮົາບໍ່ຮູ້ເລື່ອງ ຄືເຮົາເຮັດບໍ່ເປັນ ຄືເຮົາໄດ້ແຕ່ຫຼຽວເບິ່ງເຂົາເຈົ້າ ໂອ້ ເຂົາເຈົ້າຄືເກັ່ງແທ້ ເຮົາຍັງເຮັດຫຍັງບໍ່ໄດ້ ແບບ ໂອ້ ທໍ້ເລີຍ ແບບ ຄືແບບຄະແນນເຮົາກໍຍັງບໍ່ໄດ້ສູ້ເຂົາເຈົ້າອີ່ຫຍັງຈັ່ງຊີ້ນະ ກໍຮູ້ສຶກແບບ ໂອ້ ທໍ້ຂະໜາດເລີຍຕອນນັ້ນ. ໂອ້ ແລ້ວເຮັດຈັ່ງໃດຈຶ່ງຜ່ານຈຸດນັ້ນມາໄດ້ລະ? ກໍເຮົາກໍກັບມານັ່ງຄິດເລີຍວ່າ ໂອ້ ຖ້າວ່າເຮົາມານັ່ງທໍ້ຢູ່ນີ້ແລ້ວເຮົາຊິໄດ້ຫຍັງບໍ່? ສະແດງວ່າເຮົາຕ້ອງມາປັບມາຍເຊັດຂອງເຮົາບໍ່? ກ່ຽວກັບວິທີຄິດ ປັບຄວາມຄິດຂອງຕົວເອງ. ປັບຄວາມຄິດ ຊີວິດປ່ຽນ ແມ່ນບໍ່? ຫຼາຍໆຄົນແບບວ່າຄິດແບບວ່າຕົວເອງເຮັດບໍ່ໄດ້ ແມ່ນບໍ່? ເຈົ້າເຄີຍໄດ້ຍິນບໍ່? I can't do it ແປວ່າຂ້ອຍເຮັດບໍ່ໄດ້ເນາະ. ຖ້າຄຳເວົ້ານີ້ເຮົາເວົ້າມາປຶບຊີ້ ເຮົາຈະວາງເລີຍເນາະ. ກັບຄຳວ່າ it's difficult ເນາະ ມັນຍາກ. ຖ້າສອງຄຳໂຕນີ້ມາປຶບເນາະ ເຮົາຊິເຮັດຫຍັງບໍ່ໄດ້. ໜຶ່ງວ່າເຮັດບໍ່ໄດ້ ສອງວ່າມັນຍາກ. ເຈົ້າຄິດວ່າໂຕນີ້ນະ ຄົນທີ່ພວກນີ້ນະ ເຮົາຊິມີວິທີໃຫ້ເຂົາເຈົ້າປ່ຽນຄວາມຄິດແນວໃດ? ກໍຄືເຮົາກໍຕ້ອງເຮັດໃຫ້ເຂົາເຈົ້າເຫັນວ່າ ແບບບໍ່ຈຳເປັນຕ້ອງແບບຄິດວ່າ ເຮົາຊິເຮັດຫຍັງບໍ່ໄດ້ ເຮົາຕ້ອງລອງເຮັດເບິ່ງກ່ອນ. ເຮົາບໍ່ລອງເຮົາກໍບໍ່ຮູ້. ເຮົາຕ້ອງລອງ ເຮົາຕ້ອງລົງມືເຮັດແມ່ນບໍ່? ແມ່ນ ເຮົາຕ້ອງລົງມືເຮັດກ່ອນ. ຖ້າວ່າເຮົາໄດ້ແຕ່ຄິດ ມັນອາດຈະບໍ່ເກີດຫຍັງຂຶ້ນ, ແຕ່ຖ້າວ່າເຮົາລອງເຮັດໄປ ລົງມືເຮັດໄປ ເຮົາອາດຈະໄດ້ຜົນລັບທີ່ດີກັບມາ. ສຳລັບອ້າຍຄິດວ່າ ຄົນທີ່ວ່າເຮັດບໍ່ໄດ້ນະ ຫຼືວ່າບໍ່ລົງມືເຮັດນະ ສ່ວນຫຼາຍເປັນຄົນທີ່ວ່າຄິດຫຼາຍ. ຄິດຫຼາຍກ່ອນ. ຄິດຫຼາຍແລ້ວບັດນີ້ບໍ່ກ້າເຮັດ ບັດນີ້ຄິດຫຼາຍເດ້. ຄິດແລ້ວມັນກວມໃສ່ເບິດແລ້ວ ມັນພົວພັນສະໝອງໝົດເລີຍ ບັດນີ້ມັນຄິດໄປຄິດມາຄືເກົ່າ. ຢ່າແລ້ວບໍ່ເຮັດ. ແມ່ນ. ບັດນີ້ເຮົາລອງມາປຽບອຸປະສັກຕົວນີ້ເນາະ ໃຫ້ປຽບເໝືອນເມັດຊາຍ. ເມັດຊາຍເປັນເມັດນ້ອຍໆ ແມ່ນບໍ່? ແຕ່ສາມາດເອົາມາລວມກັນໄດ້. ແຕ່ຖ້າມານັບໄດ້ບໍ່? ບໍ່ໄດ້. ແຕ່ມັນເປັນເມັດນ້ອຍໆ ແມ່ນບໍ່? ແມ່ນ. ແລ້ວຄວາມຄິດນີ້ກໍປຽບເໝືອນນ້ຳໝອກ ເຂົາເຈົ້າວ່າເມກ ກ້ອນເມກຫັ້ນນະ. ໂດຍ. ເຖິງມັນຈະຂາວ ເວລາຖືກແດດມັນເປັນແນວໃດບັດນີ້? ຫາຍ. ຫາຍ ແມ່ນບໍ່? ສະແດງມັນບໍ່ໄດ້ຢູ່ກັບເຮົາຕະຫຼອດ ແມ່ນບໍ່? ມັນມາແລ້ວກໍໄປ ນີ້. ສິ່ງຈຳພວກນີ້ໝາຍຄວາມວ່າແບບມັນຢູ່ໃນຄວາມຄິດຂອງເຮົາ. ໂດຍ. ແມ່ນ. ຖ້າເຮົາຄິດວ່າ ຂ້ອຍເຮັດໄດ້ ກໍໄດ້. ແມ່ນບໍ່? ຖ້າຄິດວ່າມັນງ່າຍ ເຮົາກໍຈະມີຜັກດັນໄປຮຽນຕໍ່. ບັດນີ້ຢາກຖາມອີກວ່າ ຮຽນອັນຢູ່ສູນພາສາອັງກິດຫັ້ນເນາະ ແບບຄິດວ່າມີບົດຮຽນທີ່ວ່າແບບຍາກບໍ່? ຍາກບໍ່? ແບບເຮັດວ່າ ຂ້ອຍບໍ່ເຂົ້າໃຈອີ່ຫຼີຊີ້ ມັນຍາກບໍ່? ມັນກໍມີບາງຢ່າງທີ່ວ່າມັນຍາກ ຄືຕອນເຮົາຮຽນຫ້ອງໃຫຍ່ໄປເນາະ ຮຽນລົງເລິກໄປ ບາງສິ່ງບາງຢ່າງເຮົາກໍອາດຈະບໍ່ເຂົ້າໃຈມັນ. ເຂົ້າໃຈຍາກ ຄືພວກບາງເທື່ອອາດຈະເປັນແກຣມມາບໍ່ ແບບຫຼັກການຫຍັງຫຼາຍໆຢ່າງ ແບບບາງເທື່ອເຮົາກໍບໍ່ເຂົ້າໃຈວ່າມັນແມ່ນຫຍັງ. ແລ້ວທຸກມື້ເນາະ ສາທີ່ໄດ້ໄປຖາມວ່າ ເຈົ້າເວົ້າພາສາອັງກິດໄດ້ບໍ່ຊີ້ ແຕ່ສ່ວນຫຼາຍເຂົາຕອບມາວ່າ ຂ້ອຍອາຍ ແມ່ນບໍ່? ແມ່ນ. ແລ້ວຖ້າເປັນເຈົ້າເນາະ ເຈົ້າຊິເຮັດຈັ່ງໃດ ແຊງຂ້າມຄວາມອາຍນີ້ໄດ້? ຂ້າມຄວາມອາຍ ແມ່ນ. ອັນນີ້ສຳລັບບອກເລີຍ ສ່ວນຕົວເປັນຄົນໂຄດຂີ້ອາຍເລີຍ ແບບເປັນຄົນຂີ້ອາຍອີ່ຫຼີ ຕ່າງແຕ່ວ່າ ຄວາມຮູ້ສຶກກໍຄືວ່າ ຖ້າເຮົາຢາກເຮັດມັນນັ້ນນະ ເຮົາຕ້ອງບໍ່ອາຍ ກໍຄືວ່າ ຖ້າເຮົາລອງເຮັດເທື່ອໜຶ່ງແລ້ວ ເທື່ອຕໍ່ໄປເຮົາຊິບໍ່ອາຍອີກ ຄືເຮົາຕ້ອງກ້າ ກໍຄືເຮົາຕ້ອງຕັດສິນໃຈວ່າຈະອອກໄປເຮັດ ຖ້າເຮົາໄປເຮັດແລ້ວ ຄັ້ງຕໍ່ໄປເຮົາຊິບໍ່ໄດ້ຮູ້ສຶກອາຍອີກ. ກະເຮົາກະພະຍາຍາມຝຶກຝົນຕົວເອງ ເຮັດໃຫ້ຕົວເອງເກັ່ງ ແລ້ວເຮົາຊິມີຄວາມໝັ້ນໃຈຫຼາຍຂຶ້ນ. ຖ້າວ່າເຮົາໝັ້ນໃຈແລ້ວນະ ເຮົາເຮັດຫຍັງເຮົາກໍຈະບໍ່ອາຍ. ແລ້ວອັນ ເຮົາກໍເຫັນຫຼາຍໆຄົນວ່າແບບ ເດັກນ້ອຍແດ່ ແລ້ວກະຜູ້ໃຫຍ່ແດ່ເນາະ ຮຽນພາສາອັງກິດມາຫຼາຍປີແລ້ວ ແຕ່ວ່າເປັນຫຍັງຄືເວົ້າພາສາອັງກິດບໍ່ໄດ້ ແຕ່ວ່າຟັງອອກ ອ່ານໄດ້ ຂຽນເປັນ ແຕ່ວ່າເວົ້າບໍ່ໄດ້ເທົ່າທີ່ຄວນຊີ້ ຄິດວ່າຈຳພວກນີ້ນີ້ເຂົາຂາດຫຍັງ? ກໍຂາດ ໜ້າຈະຂາດຄວາມຝຶກຝົນ ແລ້ວກະບໍ່ຄ່ອຍກ້າເວົ້າ. ຖ້າເວລາເຮົາຟັງ ເຮົາກໍມີແຕ່ຟັງໄປຊື່ ແຕ່ຖ້າວ່າເຮົາບໍ່ໄດ້ຝຶກຊ້ອມເວົ້າ ຫຼືວ່າເຮົາບໍ່ໄດ້ເວົ້າມັນອອກມາ ກະເຮົາກໍຈະບໍ່ຄ່ອຍກ້າເວົ້າ ແລ້ວກໍບໍ່ຄ່ອຍປາກ. ເວລານັ້ນມັນກໍເຮັດໃຫ້ເຮົາແບບເປັນຄົນບໍ່ຄ່ອຍເວົ້າໄປເລີຍ ແລ້ວກໍເຮັດໃຫ້ເຮົາເວົ້າບໍ່ໄດ້. ສຳລັບອ້າຍຄິດວ່າແບບ ຈຳພວກທີ່ວ່າ ຫຼືວ່າຄົນທີ່ເວົ້າອອກ ຟັງອອກ ອ່ານໄດ້ຂຽນເປັນເນາະ ກໍຖືວ່າເປັນຈຸດດີໜຶ່ງ ເປັນຈຸດທີ່ດີເນາະ ເພາະວ່າສາມາດຟັງອອກໄດ້. ແຕ່ວ່າຖ້າເຮົາເວົ້າບໍ່ອອກ ເຮົາກໍສາມາດໃຊ້ body language ແມ່ນບໍ່? ແມ່ນ. Body language ກໍຄືບອກເຂົາ. ແຕ່ວ່າສຳລັບວ່າຖ້າເຮົາຢາກເວົ້າໄດ້ນີ້ນະ ເຮົາຕ້ອງມາປັບຄວາມຄິດກ່ອນ. ປັບຄວາມຄິດ ຄືເຮົາຄິດວ່າບາງຄັ້ງເນາະ ຄົນທີ່ບໍ່ກ້າເວົ້າ ເຂົາຈະຄິດວ່າ ຂ້ອຍເວົ້າບໍ່ຖືກ ແມ່ນບໍ່? ຄິດວ່າຂ້ອຍເວົ້າບໍ່ຖືກ ຂ້ອຍຢ້ານຜິດ ແມ່ນບໍ່? ຂ້ອຍຢ້ານຜິດ ຂ້ອຍຢ້ານເຂົາເວົ້າບໍ່ຖືກ ແລ້ວເຂົາຊິຫົວຂວັນ. ແຕ່ວ່າຄວາມຈິງແລ້ວເນາະ ຄົນຕ່າງປະເທດ ຫຼືວ່າເຈົ້າຂອງພາສາ ເຂົາກໍບໍ່ໄດ້ເນັ້ນວ່າເຈົ້າຕ້ອງເກັ່ງກຣາມາ ແຕ່ເຂົາເນັ້ນວ່າເຈົ້າເວົ້າໄດ້ສ່ຳໃດ. ແມ່ນ ເພາະວ່າອັນນີ້ກໍເຄີຍລອງໄປເວົ້າກັບຕ່າງປະເທດ ທີ່ຈິງມັນກໍບໍ່ໄດ້ເປັນຕາຢ້ານເລີຍເດ້ ແບບເຮົາມັກຄິດໄປເອງວ່າ ອຸ້ຍ ເຂົາເຈົ້າຕ້ອງແບບກົດດັນເຮົາ ເຂົາເຈົ້າຕ້ອງແບບເວົ້ານັ້ນເວົ້ານີ້ເຮົາແຫຼະ ຖ້າເຮົາເວົ້າຜິດເນາະ. ແຕ່ອັນນີ້ລອງໄປເວົ້າເບິ່ງກະ ເຂົາເຈົ້າກະພະຍາຍາມບອກເຮົາ ພະຍາຍາມທີ່ຈະສື່ສານກັບເຮົານະ ແລ້ວກະຈະພະຍາຍາມຄ່ອຍເວົ້າບໍ່ ຫຼືວ່າແບບພະຍາຍາມເຮັດທ່າທາງອີ່ຫຍັງໃຫ້ເຮົາເຂົ້າໃຈ. ຂ້ອຍຄິດວ່າເຂົາເຈົ້າໜ້າຈະເຂົ້າໃຈເຮົາ ແລ້ວກະເຫັນໃຈເຮົາດ້ວຍຊ້ຳວ່າແບບ ເຮົາພະຍາຍາມທີ່ຈະແບບເວົ້ານຳເຂົາເຈົ້າ ພະຍາຍາມທີ່ຈະສື່ສານນຳເຂົາເຈົ້າ. ແມ່ນໆ ຄືອ້າຍໄດ້ໄປລົມຄົນຕ່າງປະເທດເນາະ ຫຼາຍໆຄັ້ງເນາະ ອາດຈະນັບບໍ່ຖ້ວນກໍໄດ້ເນາະ. ຕອນໄປລົມທຳອິດຫັ້ນເນາະ ກະບໍ່ຮູ້ຫຍັງເນາະ ໄດ້ແຕ່ຄຳວ່າ What's your name? How are you? Where are you from? ແມ່ນບໍ່? ໄດ້ແຕ່ສ່ຳນັ້ນ ແຕ່ວ່າເວລາເຂົາຕອບມາ ບັດນີ້ ອີ່ຫຍັງມຶນ ເຂົາຕອບມານີ້ ເຂົາວ່າ How are you? I'm good. And you? ແມ່ນບໍ່? And you? ເຮົາບໍ່ຮູ້ຊິຕອບບັດນີ້ ໄດ້ແຕ່ I'm fine, thanks. And you? ໄດ້ແຕ່ສ່ຳນັ້ນເນາະ. ຕອນນັ້ນເອີ້ນວ່າຈຸດເລີ່ມຕົ້ນ ຈຸດເລີ່ມຕົ້ນຂອງມັນ. ເຮົາເຊື່ອວ່າຫຼາຍຄົນແບບວ່າໄປເວົ້າຄົນຕ່າງປະເທດເນາະ ສິ່ງແລກທີ່ມາກໍຄືຄວາມຕື່ນເຕັ້ນ. ບາງເທື່ອຕື່ນເຕັ້ນຫຼາຍເວົ້າບໍ່ອອກ. ແມ່ນ. ກຽມຫຍັງໄປເວົ້າບໍ່ອອກ. ຄືເຮົາຢູ່ເຮືອນເນາະ ແຕ່ວ່າເຮົາຢູ່ໃນເຮືອນເຮົາເນາະ ຈະຄິດຄຳຖາມອອກມາຫຼາຍແມ່ນບໍ່? ບັດເວລາເຈີຕົວຈິງຊີ້ ເຈີຕົວຈິງແລ້ວກະເຮົາຈະບໍ່ກ້າເວົ້າແມ່ນບໍ່? ແມ່ນ. ແລ້ວຖ້າເຮົາຊິເຮັດຈັ່ງໃດຈຶ່ງຈະເວົ້າອອກມາແບບບໍ່ຕ້ອງຄິດພາສາລາວກ່ອນນະ ແລ້ວຈຶ່ງເປັນພາສາອັງກິດ? ຄິດວ່າຈັ່ງໃດ? ເຮົາກໍຕ້ອງພະຍາຍາມປັບຄວາມຄິດຫຼາຍໆ ແລ້ວກໍລອງເຂົ້າໄປເບິ່ງ ຫາວິທີ ມັນຈະມີວິທີຫຼາຍຢ່າງ ຖ້າວ່າເຮົາເສີດເຂົ້າໄປເບິ່ງ ມັນຈະມີຫຼາກຫຼາຍວິທີໃຫ້ເຮົາເຮັດ. ກໍຄືອັນນີ້ໄປລອງເຂົ້າໄປເບິ່ງ ແລ້ວເຂົາເຈົ້າແບບຈະໃຫ້ເຮົາເບິ່ງເປັນຮູບພາບ ແລ້ວເຮົາໃຫ້ຄິດໄປເປັນພາບຈິນຕະນາການໄປເອົາ ເຮົາຈະຈື່ໄດ້ດີກວ່າ ແລ້ວກໍເວົ້າອອກມາໄດ້ເລີຍ. ຫຼາຍໆຄົນວ່າຢາກປ່ຽນແປງຕົວເອງເນາະ ຮຽນພາສາອັງກິດມາຫຼາຍປີ ຢາກໄດ້ແຕ່ບໍ່ຍອມປ່ຽນແປງຕົວເອງເນາະ ຢາກໃຫ້ການຈະນາເນາະ ບອກວິທີໃຫ້ເຂົາເຈົ້າປັບ mindset ເອົາແບບສະຫຼຸບລວມເລີຍ. ແມ່ນ ແຕ່ວ່າຖ້າສົມມຸດວ່າເຮົາຢາກໄດ້ ຫຼືວ່າເຮົາຢາກເກັ່ງແທ້ໆເນາະ ກະແມ່ນວ່າເຮົາຕ້ອງຕັດສິນໃຈວ່າ ຖ້າເຮົາຢາກໄດ້ແທ້ໆ ແມ່ນເຮົາຈະຕ້ອງເຮັດ ຕ້ອງລົງມືເຮັດ ບໍ່ຕ້ອງໄປສົນໃຈວ່າຄົນອື່ນຊິເວົ້າແນວໃດ ເພາະວ່າມັນເປັນຄວາມຕ້ອງການຂອງເຮົາ ເຮົາກໍຕ້ອງວ່າເຮັດມັນໄປເລີຍ ແລ້ວກະເຮົາກໍຕ້ອງຫາແຮງບັນດານໃຈໃຫ້ເຮົາ ຫາສິ່ງໃໝ່ໆ ຫຼືວ່າຖ້າວ່າເຮົາມັກສິ່ງໃດ ເຮົາກໍປ່ຽນຈາກທີ່ວ່າເຮົາເບິ່ງຈາກພາສາໄທບໍ ພາສາລາວ ເຮົາກໍປ່ຽນເປັນພາສາອັງກິດ ຄືສົມມຸດວ່າເຮົາເປັນຄົນມັກຟັງເພງ ກະລອງຟັງເພງເປັນພາສາອັງກິດເບິ່ງ ມັກເບິ່ງໜັງ ກະລອງເຂົ້າໄປເບິ່ງໜັງເປັນພາສາອັງກິດເບິ່ງ ແບບເຮົາບໍ່ຕ້ອງໄປຊີຣຽສ ຫຼືວ່າໄປກົດດັນວ່າເຮົາຕ້ອງຮຽນແຕ່ແບບໃນປຶ້ມ ແບບຕ້ອງຮຽນແຕ່ແບບຕ້ອງຈິງຈັງໝົດທຸກຢ່າງ ແບບວ່າເຮົາຕ້ອງເອັນຈອຍໄປກັບມັນ ເຮົາຕ້ອງຮຽນແລ້ວເຮົາມີຄວາມສຸກໄປກັບມັນ ແລ້ວເຮົາຊິເຮັດມັນອອກມາໄດ້ດີ. ແລ້ວຢາກໃຫ້ການຝາກແຮງບັນດານໃຈ ຫຼືວ່າຄຳຄົມຂອງການຈະນາເນາະ ວ່າມີຄຳຄົມແບບໃດ? ກໍຄືວ່າແມ່ນ ຖ້າເຮົາຢາກໄດ້ ຄືທີ່ສິ່ງໜຶ່ງສຳຄັນເລີຍ ຄືບໍ່ຕ້ອງອາຍ ເວົ້າອອກໄປໂລດ ບໍ່ຈຳເປັນຕ້ອງແບບໄປສົນໃຈວ່າເຮົາຕ້ອງເວົ້າໄດ້ ຕ້ອງເວົ້າຖືກໄປໝົດທຸກຢ່າງນະ ພຽງແຕ່ເຮົາກ້າເວົ້າອອກໄປສ່ຳນັ້ນນະ ເຂົາເຈົ້າກໍຄິດວ່າເຮົາໄດ້ແລ້ວ ເຮົາເກັ່ງແລ້ວ. ແລະສຸດທ້າຍນີ້ຢາກຂໍຂອບໃຈການຈະນາເນາະ ໄດ້ໃຫ້ໂອກາດມາໂອ້ລົມມື້ນີ້ເນາະ ແລ້ວຢາກໃຫ້ຝາກໃຫ້ທຸກຄົນກົດຕິດຕາມຊ່ອງ Channel ຂອງຂ້າພະເຈົ້າເນາະ ຊື່ ຄຳກາງລິດສະກິດໃຈເນາະ. ໂດຍ. ສຳລັບມື້ນີ້ກະຈົບລົງພຽງເທົ່ານີ້ເນາະ ຢາກຝາກໃຫ້ທຸກຄົນສູ້ຕໍ່ໄປເນາະ ບໍ່ຕ້ອງຍອມແພ້. ໂດຍ. ສຸດທ້າຍນີ້ຂໍຂອບໃຈ.